ມັນຊິງອກ. ກ່ອນອື່ນໝົດ ນ້ອງກໍຂໍຂອບບຸນຂອບຄຸນແມ່ພິມກັບແມ່ຕິວ ແລ້ວກະຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ມາໃຫ້ກຳລັງໃຈ ມາຕິດຕາມ. ກໍຂໍໃຫ້ຢູ່ດີເຢັນເປັນສຸກ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມຄາດປາດຖະໜາ ຫຼືວ່າ ມາ ບາດນີ້ພີ່ນ້ອງເອີຍ ນີ້ໆໆ ປ້າ ໄມ້ເຊີລາ ເອົາມາຫ້ອງກາງເລີຍ ເອົາໄມ້ມາຫ້ອງຢູ່ກາງ. ປ້າ ເພິ່ນເອົາໄມ້ຊະກ່ອນ ຍໍໆໆ ຂຶ້ນກ່ອນ ມັນຊິຫັກ. ໂອເຄ ຍັງອີກ ຍັງອີກ ໂອເຄ. ເອົາຍັງໄປ ໃສ່ອີກ ເກັບຫັ້ນເດ້ ນີ້ໆ ທາງຍາກຫຼາຍ ທາງມັນຂຶ້ນຄ່ອຍ. ບໍ່ໄດ້ຂຶ້ນດອກ ລົງຢ່າງດຽວ. ບໍ່ ບໍ່ ເອົາກະ Ở đây tình chi, túi về coi. Ý là tình chi mà. ຈ່າຍເງິນແລ້ວບໍ່? ບໍ່ຝົນ ຜູ້ຈ່າຍກໍຈ່າຍໃໝ່ອີກແຫຼະ. ຈ່າຍສອງເທື່ອບໍ່? ຈ່າຍສອງເທື່ອເລີຍແຫຼະ. ໄອ້ນ້ອງຊອຍນ້ຳມັນນະ ໂອ້ ມັນໄກຫຼາຍ. ໄກບໍ່? ໄກ ບໍ່ໄກ 10 ຫຼັກ. ມັນຂຶ້ນຄ່ອຍລົງຄ່ອຍ ຍາກ. ເອົານະ ໂຕນີ້ເຈັບ ໂຕນີ້ມັນບໍ່ຫັກເນາະ ຊິບຽບ. ໄປ ເອົາກ່ອນ. ບໍ່ຫັກບໍ່? ໂອ້ ໄປ ໂອເຄ ຊ່ອຍກັນບາດນີ້. ແຕ່ຢາກບໍ່ໄດ້ຖ່າຍ ຮູ້ຈັກ ບໍ່ໄດ້ຖ່າຍບໍ່? ບໍ່ຖ່າຍຕອນຈ່າຍເງິນເນາະ. ແຕ່ກະຢ່າແລ້ວ ບໍ່ເປັນຫຍັງແລ້ວ. ໄປ ເບົາຫົກ ຊ່ອຍເພິ່ນ. ຕອນນີ້ກໍຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງ ໄມ້ເຊີລາ ຫຼືວ່າປາແອມ ບ້ານໜອງຫານ. ຖືກນ້ຳມັນ ຈູ ສະບາຍດີເດີອ້າຍເດີ. ສະບາຍດີ. ຫຼໍ່ນະ ສຸກະ ໃກ້ບໍ່? ບໍ່ໃກ້ຕິ ສ່ຳນີ້ ບໍ່ໃກ້ດອກ 10 ຫຼັກ. ມັນບໍ່ໄກ ມັນໄປທາງມັນຂຶ້ນຄ່ອຍຫຼາຍ ຂຶ້ນຄ່ອຍລົງຄ່ອຍຫຼາຍ. ແລ່ນໃສ່ແຕ່ເຫຼັກໜຶ່ງເຫຼັກສອງ. ອັນນີ້ມີແຕ່ຄ່ອຍດຽວ ຂຶ້ນຄ່ອຍ ນີ້ຢູ່ນີ້ ມັນເມື່ອຈັ່ງໄດ້ຂຶ້ນ. ແມ່ນ ລົງກໍກະເປັດ ກະເຂົ້າເຫຼັກກໍຍາກ ມັນບໍ່ແມ່ນແບບງ່າຍອະ. ຕັບເທົ່າໃດບໍ່ຝົນ? 340,000 ຕັບໜຶ່ງ. ຫຶ? ຕັບໜຶ່ງ ບໍ່ ລາຄາ ລາຄາບໍ່? 340,000. 340,000. ແມ່ນ. ຖືກເທົ່າໃດເງິນບາດ? ຄູນຫານເອົາ 507 ບາດ. ແມ່ນບໍ່? 670 ບາດເດັດມື້ນີ້. ແມ່ນໆ 670 ນີ້ແຫຼະ ເຮົາກໍໄລ່ 670 ແມ່ນ ປະມານນັ້ນ. ດີແລ້ວບໍ່ເສຍຄ່າ ເພາະວ່າໂອນໃຫ້ອ້າຍເພິ່ນເລີຍ. ເຮົານີ້ບໍ່ກ້າໄປເອົາ ບໍ່ແມ່ນແນວອື່ນ ເຮົາຢ້ານມັນຫັກມັນເພນີ້. ຄັນອ້າຍມາສົ່ງຕົວຢ່າງວ່າແຕກອັນນີ້ນີ້ ຍັງວ່າໃຄແນ່ ເຮົາຈຶ່ງບໍ່ໄດ້ເສຍນະ. ວິທີເອົາລົງນີ້ຫັກເລີຍ. ແມ່ນໆ ທັງສອງຄົນນີ້ຍັງໄດ້ຕັ້ງເອົາ. ນ້ອງໂຫດສວຍ ພີ່ຊາຍນ້ອງຫານ ຫຼໍ່ນັກມວຍພີ່ນ້ອງ ດີເດີນ້ອງຫານເດີ ຈະໄດ້ເປັນນັກມວຍແລ້ວ. ມາແລ້ວ ບໍ່ມີໃຜເອົາໄປສົ່ງຈັກເທື່ອ. ແມ່ນ ສ່ວນຫຼາຍເອົາໄປໃຊ້ ບໍ່ເຄີຍເຫຼືອດອກ. ຄັນມັນເຫຼືອ 10 ຕັບກໍບໍ່ໄຫວເດີໄປສົ່ງ ເຫຼືອຕັບໜຶ່ງໄປສົ່ງໃສ່ນ້ຳມັນ 200,000 ນະ ບໍ່ເຈັບ. ອໍ ນີ້ຢູ່ເຊກອງເດ້ ທ່ຽວເອົາແຕ່ລະມື້. ໂອ້ ອ້າຍຊ່າງເພິ່ນ ຊ່າງນີ້ບໍ່? ແມ່ນ ແມ່ນ ຄົວທະແຕງ ນີ້ເອົາໄມ້ມາຫ້ອງໃສ່ນີ້ ຕັ້ງຢູ່ເທິງເລີຍ ຕັ້ງຢູ່ເທິງເອົາ. ເອີ ຕັ້ງຢູ່ເທິງເລີຍ. ສີ່ເທົ່າ ສີ່ແມ່ໆເພິ່ນເລືອກເນາະ ວ່າເຈັບເນາະ ຫຼືວ່າ ແມ່ນ ແມ່ນ ບໍ່ແຫຼະ ໃຜຊິກ້າເລືອກ ເຈົ້າຂອງເຮືອນພຸ້ນແຫຼະ ເຈົ້າຂອງເຮືອນແນ່ແຫຼະ. ແມ່ນ. ຢູ່ບ້ານເຮົານີ້ຊ່ອຍກັນໄດ້ຈັກຫຼັງ? ເດ້ ຫຼັງນັ້ນ ອ້າຍໄປຍ່າງເບິ່ງເບື້ອງນັ້ນ ລອງຍ່າງເບິ່ງ ແມ່ນ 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 ທາງນັ້ນກໍເຮັດເລີຍ. ໂດຍ ສະບາຍດີເດີ. ມື້ເຊົ້າຄາວຽກບໍ່? ຄາວຽກຈັ່ງໃດ ມາລັດເອົາຢູ່ນີ້ ມາລັດເອົາຢູ່ນີ້ ແຕ່ເຊົ້າ. ບ່າວຝົນໄປຜູ້ດຽວ. ແມ່ນ ເທີນແນ່ຂອງຢູ່ທ່າແຕງ. ແມ່ນ ກະເທີນນະບ່າວຝົນ ເຮົາກໍໂທຫາບ່າວຝົນ ບ່າວຝົນວ່າຢູ່ໃນເມືອງ ກໍເລີຍຈັດໃຫ້ ບ່າວຝົນ ເລີຍຢູ່ຫັ້ນຜູ້ດຽວ. ວິນບໍ່? ໄລ່ເງິນຫັ້ນນະ ເງິນບາດ ເງິນກີບ ເງິນບາດສະຫຼັບກັນຢູ່ຫັ້ນ. ບໍ່ມີດອກ ມັນຊິໄປຍາກ. ເອີ ມັນກໍຍາກ. ເຫຼັກຕະປູຊື້ບໍ່? ແມ່ນ ຮຽບຮ້ອຍ ຕະປູກັບນັອດ ແຕ່ວ່າຄັນບໍ່ໄດ້ເອົານັອດກໍມີແຕ່ຊິສົ່ງຄືນລະ. ບໍ່ ນັອດບໍ່ເອົາ. ອັນນັ້ນຊິສົ່ງຄືນ ເອົາມາຢູ່ ຢູ່ເບາະລົດ. ບໍ່ເອົາ ບໍ່ເອົາ ເຮົາເອົາເຫຼັກຕະປູເດ້ ປູສີເດ້ມາຕອກ. ຊື້ແລ້ວບໍ່? ໂອ້ຍ ຕອກ ເອົ້າ ບໍ່ໄດ້ຈອກບໍ່? ບໍ່ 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 ເຮົາບອກເດ້ ເຮົາບອກໃຫ້ຊື້ເຫຼັກຕະປູ 2-3 ໂລເດ້. ບໍ່ ຕົວນັ້ນເຫຼັກຕະປູອັນນັ້ນຕິ? ບໍ່ ເຫຼັກຕະປູ ຕະປູ 10 ຕະປູຫົກ. ໃສຊິວ່າຕະປູຫົກ? ຕະປູສີ່ ບໍ່ໄດ້ຊື້ບໍ່? ຕະປູຕອກອັນນີ້ລາວໃຫ້ຢູ່ຖົງໜຶ່ງ ຢູ່ເຮືອນ. ບໍ່ນະ ຕະປູສີ່ນະ. ຂ້ອຍບໍ່ຮູ້ຕະປູຕອກອັນນີ້ ຕະປູຫຍັງ? ຕະປູສີ່. ຈັ່ງວ່າຕະປູສີ່ ຄືຊິແມ່ນຕະປູສີ່ ຄັນໄດ້ເວົ້າ. ອ້າວ ຈະຊື້ແລ້ວບໍ່? ຊື້ຢູ່ລົດຮຸນໄດ. ອໍ ຄັນຊື້ກໍໂອເຄ ໄດ້ແລ້ວ ມີແຕ່ນັອດນີ້ສົ່ງໃຫ້ອ້າຍເພິ່ນ. ເຈົ້າໜ້າທີ່ຂີ່ລົດເຈົ້າຢູ່ເຮືອນ ຊິເອົາມາຢູ່ ຫາກມັນ ເຮືອນຫຼັງພຸ້ນໃຫຍ່ກວ່ານີ້. ແມ່ນໆ ໃຫຍ່ກວ່າ ສູງກວ່າ. ໂດຍອ້າຍ ມີແຕ່ນັອດຊິສົ່ງຄືນ ແລ້ວວ່າບໍ່ໄດ້ໃສ່ນັອດ. ແມ່ນ ເພາະວ່າເຮົາໃສ່ເຫຼັກຕະປູເດ້ ເຮົາສັ່ງເພິ່ນນະ. ຊ່າງ ນັອດມັນບໍ່ແຕກບໍ່? ອັນນີ້ເດ້ ຕະປູໄປ ຕະປູກໍເອົາມາ ຕະປູໃສ່ລົດເຈົ້າແມ່ນບໍ່? ແມ່ນ. ເອົາຕະປູ 10 ເອົາລົງໃຫ້ມັນ ຕະປູ 10 ກັບຕະປູແປດ ຕະປູນ້ອຍໆ ເອົາໃຫ້ນະ ຕະປູນ້ອຍໃສ່ລົດ. ອໍ ນັອດສົ່ງຄືນຊັ້ນ. ຕະປູມີ ຕະປູຫຍັງອ້າຍເອົາໃຫ້ຢູ່? ຕະປູຕອກຕົວນີ້ ຕະປູສີ່ ຕະປູຫ້າ ຕະປູສີ່ 3 ໂລເດ້ ເຮົາສັ່ງໄວ້ເດ້. ຖົງໜຶ່ງເລີຍນະ ຖົງໃຫຍ່. ແມ່ນບໍ່? ຕົວນີ້ພັນກວ່ານີ້. ເທົ່າໃດ? ພັນກວ່າເນາະ. ຕົວນີ້ເຂົາເຫັນເຂົາເຄີຍໃສ່ຕົວນີ້ ມັນຕິດກັບສີມັນເລີຍ ເຂົ້າກັນເລີຍ. ເອີ ອ້າຍຊ່າງເພິ່ນວ່າ ຕອກເຫຼັກຕະປູເອົາ ເຮືອນນ້ອງກະເດີຍ. ບໍ່ເຫັນ. ຫຶ? ບໍ່ເຫັນອີກຫົວມັນ. ບໍ່ເຫັນເລີຍ. ເນາະ ເອີ ມີແຕ່ວ່າຊິເອົາສີຊົມພູ. ຫຶ? ເຮືອນສີຊົມພູ. ໄຫວດອກ. ນີ້ໄປມາ ແລ້ວກໍບໍ່ໄດ້ບາດ ສີຂາວ ເງິນສີຂາວ ເງິນສີງອກ. ໃກ້ບໍ່? ບໍ່ໃກ້ຕິສ່ຳນີ້. 10 ຫຼັກ ກວ່ານີ້ ກວ່າ 10 ປາຍເນາະ ໄປ 10 ປາຍ ກວ່າ 10 ຫຼັກ. ໂຕບັກ ໂຕສາແຕງຮອດບ່ອນທາງເຂົ້າກໍ 4 ຫຼັກ 4 ຫຼັກ ແຕ່ຮອດບ່ອນທາງໃຫຍ່ເຂົ້າມານີ້ເປັນ 10 ປາຍນີ້ ກວ່າ 10 10 ປາຍ 14 ປະມານ 10 14 ຫຼັກ. ຮອດນີ້ບໍ່? ແມ່ນ ແຕ່ວ່າອ້າຍບໍ່ເຄີຍເຂົ້າມາຊື່ ອ້າຍຄິດວ່າມັນໄກ ທີ່ຈິງເຮົາຂີ່ລົດແປັບດຽວ ຮອດຊົ່ວໂມງ. ອ່ະ ອັນນີ້ກໍບໍ່ຮອດຊົ່ວໂມງ ອ້າຍມາ ເອົາແລ້ວລົດໃຫຍ່. ມີໃບບໍ່ ປ້າຝົນ? ນີ້ ເຫັນບໍ່? ໃກ້ເລີຍ. ມື້ອື່ນກໍແລ້ວນີ້ ແລ້ວບໍ່? ຮຽບຮ້ອຍບາດນີ້. ໄດ້ບໍ່? ເງິນ ເອົານັອດມາ ເງິນມື້ໃໝ່ມາ ສາວແຕງເອົາຄືນເດີ. ເອົານັອດເອົາໄປມື້ໜ້າບໍ່? ເອົາໃສ່ລົດເອົາ ກໍໄດ້ ເຈົ້າຢາກໄດ້ມື້ໜ້າ. ແມ່ນໆ. ເງິນນະ ມື້ໃດ ນ້ຳລ້າງມື ນ້ຳລ້າງມືນ້ອງຫານຢູ່ໃສ? ຖ້າກ່ອນ ຖ້າກ່ອນ. ສະບາຍດີ. ອ້າວ ແລ່ນໜີ ນ້ອງຊາຍ ນ້ອງຊາຍນ້ອງຫານ. ທາງນັ້ນກໍເຮັດເລີຍ ບໍ່ພັກບໍ່ເຊົາພີ່ນ້ອງເອີຍ ຮຽບຮ້ອຍ. ກຽມແອມ ກຽມແລ້ວ ນີ້ ທາງນີ້ຮຽບຮ້ອຍ ອ້າຍແດງຈັດການ. ໄມ້ບໍ່ທັນໄດ້ບາດນີ້ ນັ່ງ ນ້ອງຫານມານີ້. ຄັກຫຼາຍບາດນີ້ ນີ້ ອ້າຍແດງນອນຢູ່ນີ້ກໍໄດ້. ອ້າຍແດງນອນຢູ່ນີ້ກໍໄດ້ ນີ້ນອນເຝົ້າ ບອກກັບນ້ອງຫານມານອນເຝົ້ານີ້. ບໍ່ມີໃຜລັກດອກ ຕຳເບິ່ງ ໄມ້ອັນນີ້. ຈັກໝູ່ຊິໄປຂາຍຢູ່ໃສລະ ຄັນລັກນະ. ເຮົາໄປເຊັກເບິດແຕ່ລະຮ້ານ ກ້ອງວົງຈອນປິດ ໃຜໄປຂາຍ. ເອົາ ເຂົາຊິຂາຍຢູ່ໃສບັດນີ້ ໃຜຊິຊື້? ເຂົາລັກພຸ້ນແຫຼະ ເຂົາຊິລັກບານປະຕູ. ນ້ອງຫານນັ່ງເຝົ້າຕະຫຼອດບໍ່? ໂດຍ. ນີ້ຈັກໜ້ອຍກໍນັ່ງເຝົ້າອີກ. ຄັນເຂົາຊິລັກ ເຂົາລັກມື້ຄືນນັ້ນແຫຼະ ລົມມັນພັດແຮງເດ້. ເຂົາເຈັບກໍບໍ່ໄດ້ນອນຮອດຕີ 3 ພີ່ນ້ອງນະ. ລົມພັດແຮງໆ ພີ່ນ້ອງ ຢ້ານເຮືອນພົງ. ອະໄລ ບ່າວຝົນ ໂທລະສັບໃໝ່. ໄດ້ແລ້ວບໍ່? ທ່ຽວໄປທ່ຽວມາ ຈັກໂລ? ປາດໂທ້ 5 ໂລ. ປາດໂທ້ ເຫຼືອເດ້. ຊື້ມາເພື່ອ ເຫຼືອ ມາກໍເລີຍເລັກຕະປູ ໃສ່ເບິ່ງ ຕະປູຊີນີ້ ມາພີ້ເບິ່ງ ອາຫານມາ. ເຫຼືອແນ່ນອນນີ້ແຫຼະ 4 ໂລນີ້ 3 ໂລ ເຮົາເຜື່ອໄດ້ 3 ໂລ 5 ໂລ. ແຕ່ກໍບໍ່ເປັນຫຍັງ ມັນໃຊ້ງານໄດ້ຢູ່. ຈັກໜ້ອຍໄປເຮັດຕຽງ ເຮັດອັນນີ້ ຕອກທາງໃນອີກ. ມີຕະປູກັບ ອ້າຍແດງ ໄມ້ເຊີລານີ້ລວມກັບແອມບ່ອນນອນບໍ່? ແມ່ນ. ໂອ້ ສະແດງວ່າໂອເຄແລ້ວຊັ້ນ. ລວມກັບຫ້ອງນອນເລີຍແຫຼະ. ແມ່ນບໍ່? ແມ່ນ. FC ນີ້ບອກໃຫ້ເຮັດສອງຫ້ອງ ແຕ່ວ່ານ້ອງຫານເພິ່ນຢາກໄດ້ຫ້ອງດຽວ ຢ້ານເຮືອນມັນໜ້ອຍເດ້. ຢ້ານມັນຄັບ. ສອງຫ້ອງບໍ່ FC? ຮະ? FC ສອງຫ້ອງບໍ່? FC ແມ່ນວ່າໃຫ້ເຮັດສອງຫ້ອງ. ບໍ່ມີໄຟນະ. ແຕ່ວ່າເຮົານີ້ເຮັດຫ້ອງດຽວ ເພາະວ່າເປັນຫຍັງຈຶ່ງເວົ້າແບບນັ້ນ? ເຮົາເອົາໃຈຜູ້ຢູ່ຫັ້ນນະ. ໂດຍ. ສອງຫ້ອງມັນກໍງ່າຍເລີຍນີ້ ເນາະ ເບື້ອງ ຄັນໄມ້ແປ້ນກໍມີຫັ້ນເດ້. ໂອ້ ຢູ່ລູກ ຕອນນີ້ແຮ່ງອ້າຍແດງເຜື່ອເດ້ນີ້ ຫ້ອງນອນນຳເດ້. ໂດຍ. ເຮົາຄິດວ່າແຕ່ທາງນອກເດ້. ຄືວ່າມື້ນີ້ກໍປະຕູເນາະ ປະຕູ ຕອນເຊົ້າ ນີ້ ຕອນເຊົ້າກໍໄຟດັບ ພັກກໍເຮັດ ໄຟດັບ ມັນເປັນແນວເນາະ. ໄຟດັບ ເປັນພາຍຸເຮືອນນ້ອງຫານ ພາຍຸເຂົ້າບ້ານນ້ອງຫານ ເກືອບພົງມື້ຄືນ. ແມ່ນ. ປຶ້ງໆໆ ແມ່ນ ປຶ້ມປຳ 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 ແປ້ນນ້ອງມັນເຕັງ ຫຼັງຄາບໍ່ເປັນຫຍັງ. ທາງນີ້ຕິດລຽບຮ້ອຍ ທາງນີ້ເບື້ອງໜຶ່ງລຽບຮ້ອຍ. ກິນເຂົ້າແລ້ວບໍ່ ຊ່າງກັບບໍ່ເຈັບນີ້? ລຽບຮ້ອຍ. ແຕ່ບໍ່ຝົນຊື້ເທົ່າໃດ? 70 ພັນ. ຮອດຢູ່ບໍ່? 70 ຕົວະ. ໂອ້ ລືມເອົາອັນນັ້ນມາ. ເຮັດຫຍັງ? ກະດາດຊາຍ. ອັນເດ ແນວອັນໃສ່ມື. ລືມບໍ່? ແມ່ນ. ອື່ນກໍໄດ້. ອື່ນກໍໄດ້. ມີບໍ່? ຮະ? ຢູ່ນີ້ບໍ່ມີບໍ່? ຈັ່ງວ່າຄືຊິມີຄືກັນ. ແມ່ນ. ເບີຫຍັງ? ຈັ່ງວ່າເດີ. ຊື້ເລີຍ ຊື້ກະເອົາເລີຍ. ບໍ່ຝົນ ເຈົ້າຊື້ລຽບຮ້ອຍແລ້ວ. ໂດຍ ຊື້ແລ້ວ. ຊື້ຕຸມົນຫັ້ນແຫຼະ. ແມ່ນ ຊື້ຕຸມົນ ຢ້ານວ່າຢາກໄດ້ເບີອັນນີ້ເບີນັ້ນ. ເຈົ້າຊື້ຫຼາຍເບີ. ບໍ່ໄດ້ເບິ່ງ. ແມ່ນ ຊື້ສອງເບີສະຫຼັບກັນ. ເດ້ ກໍເອົາໂຕນັ້ນໄປທຽບເບິ່ງ. ບໍ່ ໂຕມົນຫັ້ນຄືຊິພໍດີ ແຕ່ວ່າຄວາມຂະໜາດອີ່ຫຍັງລະ? ຂະໜາດໃຫຍ່. ບໍ່ ແບບມັນຫຍາບຫັ້ນນະ. ບໍ່ແມ່ນຂະໜາດໃຫຍ່ ແບບວ່າອີ່ຫຍັງ ນຳເບີນະ ນຳເບີນະ. ໂຕນີ້ສະແດງວ່າເບີອັນນີ້ບໍ່ຖືກແລ້ວຊື້. ເບີຫຍັງ? ເບີ 140 ເນາະ. ແມ່ນ. ກໍຊື້ 120. 120 ກໍໄດ້. ໄດ້ຄືກັນ. ຄັດ ມັນບໍ່ແມ່ນເຮົາຄັດໂຕະ ຄັດໂຕະຄັດຕັ່ງນີ້ ມັນອີງຕາມ ເຮົາຢາກໄດ້ມັນລະອຽດ ເຮົາກໍຊື້ເບີ ເບີສູງເນາະ. ແມ່ນ. ບໍ່ຝົນ ມານີ້ ມີແນວຊິເວົ້າ. ເຮົາຊື້ບໍ່ຖືກ ບານປະຕູມັນໃຫຍ່ ວົງກົບໜ້ອຍ ອ້າຍແດງຕ້ອງປາດອີກ. ແມ່ນ. ຫຼາຍເຕີບບໍ່? ກໍຊິວ່າຫຼາຍໜ້ອຍກໍເຮົາໄດ້ປາດຫັ້ນນະ ສອງຮຸ່ນນີ້ແຫຼະ. ມັນໜຶ່ງມາ ໄມ້ອັນນີ້ປາກມັນບໍ່ສະເໝີ ເບື້ອງນີ້ນ້ອຍ ເບື້ອງນີ້ໃຫຍ່. ບໍ່ສະເໝີບໍ່? ແມ່ນ. ແຕ່ວ່າເຮົາຜູ້ໄປຊື້ນີ້ບໍ່ໄດ້ວັດ. ເພາະເຮົາບໍ່ໄດ້ເອົາ ເທື່ອໜ້າພວກນ້ອງໄປຊື້ເອົາໄມ້ແມັດມາວັດໃສ່ກັນ ມັນສະເໝີ ເຮົາຕິດງ່າຍ. ໂດຍ ໂດຍ. ເປະໆເລີຍ. ອັນນີ້ມັນຍົວະນະ ອັນເດີ ຮູບແບບມັນຍົວະ ມັນງ່ຽງ ໂດຍ ໂດຍ. ເບິ່ງມັນບໍ່ງາມ. ເປັນບົດຮຽນອີກເນາະ ບໍ່ເຈັບ. ເປັນບົດຮຽນ ແລະເຮົາບໍ່ໄດ້ແທກ ເພາະວ່າເຮົາເຄີຍຊື້ ເຮົາເຄີຍຊື້ຫັ້ນນະ ແຕ່ວ່າເຮົາຄິດວ່າສ່ຳກັນຕະຫຼອດ. ອ່ານເຄີຍໄດ້ເລີຍ. ບໍ່ໄດ້ໃຈນຳເກີດຕິກໄປເຄີຍຢູ່ເດ້ລັດ. ທີ່ຈິງບ່າວຝົນມາຫັ້ນ ແມ່ລາວໃຫ້ຊື້ຂອງກິນອີກ ຊື້ໄປເພື່ອ ຊື້ໄປເພີ່ມຫັ້ນ ແຕ່ວ່າກັບໄປກັບມາເຈັບຫົວຢູ່ຫັ້ນ. ເຮົາກໍສັ່ງເດ້. ລືມເລີຍບັດນີ້ ບໍ່ຊື້ນອກຈາກມາເຟຍນະ ຊື້ແນວອື່ນອີກ ໝາກໄມ້ໝາກຕອກແມ່. ອໍ ຢ່າລະ ບ່າວຝົນບໍ່ໄດ້ຊື້ ມື້ໜ້າຊະ ຄິດວ່າ ມື້ໜ້າກໍໄດ້ ມື້ໜ້າກໍກິນໄດ້. ແມ່ໄປຊື້ອັນນີ້ອັນນັ້ນ ໄປເອົາເຄື່ອງ ຊື້ນ້ຳມູກນ້ຳມັນຫັ້ນນະ ກໍເລີຍລືມ ລືມຊື້. ເອົາມາຖ່າຍຢູ່ນີ້ແຫຼະ ແຕ່ເຊົ້າ ມາອັບເດດຢູ່ນີ້ແຫຼະ ຢູ່ນຳແມ່ແດງ. ຫາກິນເຂົ້າເມື່ອກີ້ນີ້ ກິນເຂົ້າແຕ່ບ່າວຝົນຊື້ໃຫ້ຫັ້ນເດ້. ໂອ້ຍ ຖ່າຍເປັນຊັອດ ນັ່ງລົມກັນຈົນຮອດ 4-5 ໂມງ ຊິໄດ້ກັບແລ້ວບັດ. ຈົນລືມຖ່າຍເນາະ. ລືມຖ່າຍຄລິບ ໂຊກັນເລື່ອງກິລານີ້ ເວົ້າ ຄັນໄດ້ເວົ້າແລ້ວໂມ້ເລີຍ ບ່າວຝົນ. ເລື່ອງກິລາແນວໃດ? ຕົກຮອບໄປແລ້ວ ເຈີກັບທີມບ່າວຝົນ. ເອົາແອະ ສອງເທື່ອແລ້ວ. ແມ່ນ ຕົກຕະຫຼອດເນາະ. ຍອມຮັບວ່າເຮົາແບບມາສົ່ງ ບໍ່ໄດ້ຫວັງແຊ້ມດອກ ຫວັງຮ່ວມແຂ່ງຂັນຊື່ໆ. ແມ່ນ. ໄດ້ກໍ ສູ້ໆ ສູ້ຕໍ່ໄປ. ໂດຍ ສູ້ຕໍ່ໄປ. ເຮົາກໍບໍ່ສະບາຍນະ ແຕ່ວ່າລົງໄປເຕະ ຢາກແຂ່ງຂັນ ຢາກຫຼິ້ນຄືກັນຫັ້ນແຫຼະ ຊິເວົ້າກໍໄດ້. ເຫຼັກຕະປູທີ່ບ່າວຝົນຊື້ ແຕ່ວ່າເພິ່ນບໍ່ໄດ້ຈົດໃນບັນຊີໂຕນີ້. ບໍ່ໄດ້ຈົດຫວາ? ເພາະວ່າບ່າວຝົນເອົາມາເພື່ອນະໂຕນີ້. ຄັນວ່າຊ່າງວ່າເອົາເຫຼັກຕະປູ ມີແຕ່ຊິເອົາເຫຼັກຕະປູໄວ້ ແລ້ວຊິສົ່ງນັອດຄືນຫັ້ນນະ. ຕາມທີ່ເຮົາບອກຫັ້ນນະວ່າ 3 ໂລ ແຕ່ວ່າເຈົ້າຊື້ 5 ໂລ. ຈັ່ງວ່າຄືວ່າບໍ່ໄດ້ຍິນແຊັດ. 5 ໂລ. ໂຕນີ້ບໍ່ແມ່ນຄວາມອັນນີ້ ບ່າວຝົນນີ້ເຜື່ອໄວ້ນະ ຂ້ອຍວ່າ ເພາະວ່າເຫັນເຂົາຕອກຢູ່ເຮືອນນ້ອງກະເດີຍຫຍັງ ກະເຫັນທາງຊ່າງເພິ່ນຕອກເຫຼັກຕະປູນ. ແຕ່ວ່າເຈົ້າຂອງຮ້ານຊິໄດ້ນຳນັອດລະ. ບໍ່ໄດ້ຍິນບໍ່ ເຮົາແຊັດບອກ? ບໍ່. ບໍ່ໄດ້ອ່ານບໍ່ຈັກ? ບໍ່ອ່ານ. ເຈົ້າພິມບໍ່ ຫຼືວ່າສົ່ງສຽງ? ສົ່ງສຽງເອົາ. ວ່າເດ້. ກະຢ່າລະ ເຮົາໄດ້ຊື້ແລ້ວເດ້. ໂອເຄ ບາດນີ້ມາ ນ້ອງຮານ ມີແຕ່ວ່າຢາກໃຫ້ນ້ອງຮານຂອບອົກຂອບໃຈ ຂອບບຸນຂອບຄຸນແມ່ພິມກັບແມ່ ติ๋ວ ສົມທົບທຶນນີ້ແຫຼະ ຊື້ນີ້ ຝານີ້ ໄມ້ຟ້າແມ່ນແຫຼະ. ໂດຍ. ໂດຍ ໂດຍ ເອົາ. ກ່ອນອື່ນໝົດນ້ອງກໍຂໍຂອບບຸນຂອບຄຸນແມ່ພິມກັບແມ່ຕິວ ແລ້ວກະຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ມາໃຫ້ກຳລັງໃຈ ມາຕິດຕາມ. ກໍຂໍໃຫ້ຢູ່ດີເຢັນເປັນສຸກ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມກັບປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປໃຫ້ຮອດ ຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ສາທຸ. ສາທຸ. ໄປບາດນີ້ ກຽມບ່າວຝົນເຮົາເດີນທາງ. ເດີນທາງຄືກັນ. ອ້າຍແດງນອນບໍ່? ບໍ່ ກັບ. ກັບບໍ່? ກັບ. ມື້ອື່ນມານອນບໍ່? ມື້ອື່ນບໍ່ ທັນໄດ້ຮູ້. ເບິ່ງກ່ອນເນາະ. ເບິ່ງກ່ອນ. ເບິ່ງກ່ອນພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນ. ເອົາ ຈັ່ງໃດກໍຂອບບຸນຂອບຄຸນແມ່ຕິວ ແລ້ວກໍແມ່ພິມເນາະ ທີ່ໄວ້ວາງໃຈທີມງານເຮົາເປັນສະພານບຸນ. ຈັ່ງໃດກໍຂໍໃຫ້ແມ່ທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸເນາະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນ ພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງ ບາຍບາຍ ເບິດສູ່ຜູ້ທຸກຄົນພີ່ນ້ອງເນາະ ບາຍບາຍ. ຄ່ຳມືດແລ້ວ 4 ໂມງ 5 ໂມງແລ້ວພີ່ນ້ອງເນາະ ຊິໄດ້ກັບບ້ານກ່ອນພີ່ນ້ອງເນາະ ໄປ.